ກາງເດືອນທັນວານີ້, ກອງພັນປືນໃຫຍ່ໜ້າດິນ 635, ກອງພັນປ້ອງກັນອາກາດ 564, ກອງຮ້ອຍປ້ອງກັນອາກາດ 685, ກອງພັນໃຫຍ່ 501, ກອງຮ້ອຍປ້ອງກັນອາກາດ 684, ກອງພັນໃຫຍ່ 502 ກອງພົນທີ 5 ໄດ້ສຳເລັດການຝຶກແອບປະສານສຽງແຕກຍິງລູກປືນແທ້ເປົ້າໝາຍເທິງອາກາດ ແລະ ໜ້າດິນ ຢູ່ທີ່ສະໜາມຝຶກແອບປ່າອ່າວ ໂດຍການເປັນປະທານຂອງສະຫາຍພັນເອກ ບຸນສົມ ອິນທະລາ ຫົວໜ້າການທະຫານກອງພົນທີ 5, ມີທ່ານ ສຸພາບ ທຳມະຮັກສາ ຮອງເລຂາພັກແຂວງຈຳປາສັກ, ສະຫາຍພັນເອກ ພູຄຳ ຄຳທອງໃບ ຮອງຫົວໜ້າກົມປ້ອງກັນອາກາດ ກົມໃຫຍ່ເສນາທິການກອງທັບ, ສະຫາຍພັນໂທ ຄຳພາຍ ຄຳປັນຍາ ຮອງຫົວໜ້າກົມປືນໃຫຍ່ໜ້າດິນ ກົມໃຫຍ່ເສນາທິການກອງທັບ, ພ້ອມດ້ວຍຄະນະພັກຄະນະບັນຊາທີ່ມາຈາກອົງການຫ້າຫ້ອງ, ພະແນກການ, ກອງພັນໃຫຍ່, ກອງພັນນ້ອຍ ແລະ ພະນັກງານນັກຮົບໃນກົມກອງເຂົ້າຮ່ວມ. ການຝຶກແອບປະສານສຽງແຕກໃນຄັ້ງນີ້ ແມ່ນເພື່ອເຮັດໃຫ້ພະນັກງານນັກຮົບເຊື່ອມຊຶມ ແລະ ກຳໄດ້ບົດຮຽນວິຊາສະເພາະປືນໃຫຍ່ ແລະ ປືນປ້ອງກັນອາກາດ, ແນໃສ່ປັບປຸງທາງດ້ານຄວາມຮູ້ຄວາມສາມາດ, ຮັບປະກັນໃຫ້ແກ່ວຽກງານການກຽມພ້ອມສູ້ຮົບ ແລະ ຕອບຕ້ານຝ່າຍກົງກັນຂ້າມ, ຍັງເປັນການຫັດແອບໃຫ້ນາຍ ແລະ ພົນທະຫານ ຮູ້ສ້າງແຜນການ, ຮູ້ນຳພາບັນຊາ, ມີຄວາມຊຳນານໃນການນຳໃຊ້ພາຫະນະອາວຸດຍຸດໂທປະກອນໃນການເຄື່ອນທັບສູ້ຮົບຈັ້ງທ່າ, ປະສານສຽງແຕກເທິງອາກາດ ແລະ ໜ້າດິນ ໃນພູມິປະເທດຕົວຈິງ ດ້ວຍລູກປືນແທ້. ເຊິ່ງການຝຶກແອບໃນຄັ້ງນີ້ສຳເລັດຕາມແຜນການ ແລະ ຮັບປະກັນໄດ້ຄວາມປອດໄພ 100 ສ່ວນຮ້ອຍ.